ບ່ອນນັ້ນແຫຼະຈະເປັນນ້ຳຫອມ. ຫຼັງຈາກເອົາສົບລົງແລ້ວແຫຼະ ເພິ່ນເອົານ້ຳຫອມ ເອົາໝາກເຜັດໝາກເກີເພິ່ນເລີຍແຫຼະ. ຄົນຫຼາຍແຮງ ແລ້ວເພິ່ນກໍຊິໄດ້ກັບເມືອນະທຸກຄົນ. ສົບເພິ່ນຢູ່ທາງຂ້າງໃນພຸ້ນເນາະ. ພຸ້ນ ເຫັນບໍ່ ເຕັນທາງຂ້າງນັ້ນກໍເຕັມເລີຍເນາະ. ຕອນນີ້ຄືເພິ່ນຊິໄດ້ແຫ່ສົບ ຫຼືວ່າເຄື່ອນສົບອອກແລ້ວເດີທຸກຄົນເດີ. ຄົນຫຼາຍໆ ທຸກຄົນເດີ. ເພິ່ນຊິໄດ້ມ້າງສົບມ້າງຫໍເພິ່ນລົງແລ້ວ ເຫັນບໍ່ ພຸ້ນທາງພຸ້ນ. ສົບຢູ່ປະເທດລາວເນາະ ແຂກຄົນມາຫຼາຍແຮງ. ກໍຄືພີ່ນ້ອງ ຫຼືວ່າຍາດຕິພີ່ນ້ອງເພິ່ນມາໄດ້ມາຄົບໝົດ ແລ້ວເພິ່ນກະພ້ອມກັນເອົາລົງຮົ່ມລົງເຢັນນຳ ບ້ານເຮົາເອີ້ນນະທຸກຄົນ. ເກີດບ່ອນດີທົ່ງສຸກເດີແມ່ເຖົ້າເອີຍ. ອີ່ຕົນຜູ້ເປັນລູກ ຜູ້ເປັນຫຼານແຫຼະ ຜູ້ຫຍັງແຫຼະທຸກຄົນ. ສະແດງຄວາມເສຍໃຈນຳເພິ່ນເນາະ. ໂອ້ ຄົນມາຫຼາຍແຮງທຸກຄົນນີ້ ເຕັມໝົດເລີຍ. ຈັ່ງໃດຊິເອົາຖ່າຍໃຫ້ເບິ່ງທາງຂ້າງນອກເດີ. ນີ້ເພິ່ນກໍຈະເອົາໃສ່ລົດໄປເລີຍ. ສັນຍານນີ້ມີຢູ່ນີ້. ໂອ້ ເພິ່ນເປີດໝໍລຳເນາະ. ໜ້າຈະເພິ່ນຂໍໄວ້ບໍ່ ຫຼືວ່າແນວໃດ? ບາງທີແບບກ່ອນຕາຍແລ້ວສັ່ງໄວ້ນະ. ອັນນັ້ນກະປະເດັນ ເທື່ອລະຄັນບໍ່ ຫຼືວ່າໄປພ້ອມກັນ? ໜ້າຈະເທື່ອລະຄັນບໍ່? ເຕັມແລ້ວຕິ ຄັນດຽວ. ໜ້າຊິຂວາງໄປພ້ອມກັນ. ເພິ່ນເອົາສົບໂຕນັ້ນໄປກ່ອນເນາະ. ໜ້າຈະສົບພໍ່ ຫຼືສົບແມ່ກໍບໍ່ຈັກແຫຼະທຸກຄົນ. ຂ້າມຟາກທາງໄປເບື້ອງນັ້ນກໍຄືເປັນບ່ອນຈູດສົບເນາະ. ໂອ້ ແບບວ່າຢູ່ທາງນີ້ນັ້ນ ເພິ່ນແຫ່ສົບແຫ່ຫຍັງ ແລ້ວກະຄົນກະຢືນຂຶ້ນມາເຕັມເລີຍ ບໍ່ມີຜູ້ໃດນັ່ງເລີຍນະທຸກຄົນ ສ່ວນໜ້ອຍເນາະ. ສ່ວນຫຼາຍຈະພາກັນຢືນສະຫຼາດເລີຍ ໄວ້ອາໄລ ປະມານນັ້ນບໍ? ແຕ່ແດດ ແດດກະແຮງໆເນາະ ເຕັນກະມີພໍເນາະ ຄົນຫຼາຍ. ຈະໄປຊື້ກີບນີ້ນະ ໄປຖ່າຍອັນນີ້ ງານໜຶ່ງ ງານດຽວ ເຂົາຈ້າງກຳມະກອນນີ້. ຕອນນີ້ກໍຄົນກໍຫຼັ່ງເຂົ້າໄປໃນພຸ້ນແຫຼະທຸກຄົນເອີຍ ເພາະວ່າສົບເພິ່ນໄດ້ເອົາເຂົ້າໄປທາງຂ້າງໃນນະ. ເອົ້າ ເພິ່ນພາກັນເມືອແລ້ວຫວາ ເຄື່ອງປະດັບ. ໂອ້ ບ່ອນນັ້ນແຫຼະຈະເປັນນ້ຳຫອມ. ຫຼັງຈາກເອົາສົບລົງແລ້ວແຫຼະ ເພິ່ນເອົານ້ຳຫອມ ເອົາໝາກເຜັດໝາກເກີເພິ່ນເລີຍແຫຼະ. ຕົບຫົວລູບຫົວ ແລ້ວກໍພາກັນກັບເມືອ. ລົດລາງກໍຈະເຮີນໆເມືອແລ້ວບັດນີ້ເນາະ ກໍມີແຕ່ຜູ້ຍັງບໍ່ທັນໄດ້ພ້າວ ກໍຄືເຮົາໄປສົ່ງສະການຖ້າຈູດສົບພຸ້ນແຫຼະທຸກຄົນ. ຄົນຫຼາຍແຮງ ແລ້ວເພິ່ນກໍຊິໄດ້ກັບເມືອແລ້ວທຸກຄົນ. ສົບແມ່ນຢູ່ທາງຂ້າງໃນພຸ້ນເນາະ ພຸ້ນ ເຫັນບໍ່ ເຕັນທາງຂ້າງນັ້ນກໍເຕັມເລີຍເນາະ. ດຽວມື້ສູນເດີ ເປັນເຄີຍຢູ່ນີ້ໄດ໋. ເມີເລີຍບໍ່? ມີເມີບໍ່? ເລີຍເມີເລີຍເນາະ. ໂທດ ໂທດ ໂທດ. ສົງໄສຢູ່ ຖາມປຸບ ອ້າວ. ໄປ ໃສ່ພໍ່ໃຫຍ່ ໃສ່ພໍ່ໃຫຍ່. ແລະບັນດາພະນ້ອງຂອງບ້ານ ແລະບັນດາຜູ້ສະຫາຍທີ່ນັບຖື ບອກເບົານັ້ນ ຂ້າພະເຈົ້າໄດ້ຮັບນາມຂອງພວກຂອງທ່ານນາມ ຄຳແກ້ວ ວໍລະວົງ ທີ່ເປັນລູກ ທີ່ເປັນຫຼານເນາະ ຂໍສະແດງຄວາມຂອບໃຈສຳລັບການປົກຄອງ. ໄປ ຊິໄດ້ກັບເມືອແລ້ວພີ່ນ້ອງເອີຍ ບັດນີ້ກໍໄດ້ພຸ້ນແຫຼະ ຕອນໜ້າພຸ້ນແຫຼະຈຶ່ງພໍ້ກັນໃໝ່ນະ. ຕອນນີ້ເຮົາກະເມືອກ່ອນ ເບິ່ງໃນລົດລາງຍານພາຫະນະຫຼາຍແຮງ. ເມືອກ່ອນບັດນີ້. ດຽວນີ້ຂີ່ໄປຫາໂງ່ເນາະ. ລົດເດີ. ເນາະ ໄດ້ຕົວະ ທາງດຽວເນາະ. ໄປ ກັບເມືອແລ້ວເດີບັດນີ້ທຸກຄົນ. ໂອ້ຍ ນະ ຜູ້ເວົ້ານີ້ກໍຈະນອນຢູ່ດຽວນີ້ຮະ ຕາກໍຈະຫຼັບຢູ່ຊຶກໆ ກິນກາເຟນົມເຂົ້າໄປລະ. ລົດນີ້ ໂອ້ຍ ຫຼາຍ ພີ່ນ້ອງເພິ່ນ ຍາດຕິພີ່ນ້ອງເພິ່ນມາຫຼາຍ. ພຸ້ນ ຜູ້ຍ່າງເມືອກະ ທາງເປັນທາງດິນແດງ ທາງເຂົ້າບ້ານເພິ່ນກໍໄດ້. ໄປໂງ່ 20 ພັນຊຸມື້ນີ້ນະ. 120,000 ໄປໂງ່ນະ. ມີຫຍັງແປພາສາລະມານີ້ເນາະ. ເວົ້າຜູ້ໄທເລີຍ ເວົ້າຜູ້ໄທເລີຍມາ. ເຮັດກຸນແຈລົດ ມາກໍເດີ ບາຍບາຍ. ຊື້ແນວເດີ ບໍ່ຊື້ແນ່ ເຈົ້າຊື້ແນວໃດ? ຮະ? ບໍ່ຊື້ແນ່ກວ່າ. ໄປ ເມືອກ່ອນທຸກຄົນບັດນີ້ ກິນເຂົ້າກິນນ້ຳຢູ່ເຮືອນແມ່ປ້ານີ້ ແລ້ວກະຊິພາກັນເມືອແລ້ວຕອນນີ້. ມັນແວບບໍ່? ເພິ່ນກິນເປັດແມ່. 25 ແລ້ວ. ພໍໄດ້ໄປທຳງານ. ສາກແບັດ ເອົາມາໃຫ້ລຸງຖາມນະ ຕົວໃຫຍ່ກໍໄດ້ບໍ່? ບໍ່ເຖິງ ລອງສູບໃຫ້ວ່າວັນມັນຕັດປຸດ ມັນຕິດລົດ ສະບາຍແລ້ວໄປຕິດລົດ. ນ້ຳໃສໄຫຼເຢັນ ຜູ້ສາວເສໂນຢູ່ໃສເດ້ ອາບນ້ຳ ຜູ້ສາວ ວູ້ຫູ້. ຕອນນັ້ນລະໂຄ້ງມາພີ້ ໂຄ້ງມາ ແລ້ວກໍລົງ. ລອງເບິ່ງຜູ້ສາວຊິ ຄືນນີ້ຄືຊິຮຸ່ງຄັກຂະໜາດເລີຍເດ້. ເອົາທາງນັ້ນມັນລົງຫ້ວຍ. ອັນນີ້ ພຸ້ນ ຊາຍຢູ່ພຸ້ນ. ໂອ້ ເປັນພັກອັນນີ້ ມັນມີລົງຢູ່. ທາງນັ້ນກໍລົງໄດ້ ທາງນີ້ກໍລົງໄດ້. ລົງຢູ່ບໍ່? ໄມ່ລົງກໍເມີແລ້ວ. ເຂົາເຮັດອ່າງເກັບນ້ຳຄັກອີ່ຫຼີ. ໄດ້ໃຊ້ນ້ຳຕະຫຼອດເລີຍເນາະ.